ນີ້ ຕົວນີ້ກໍຄືວ່າ ນີ້ ເມັດໜຶ່ງເຕັມເລີຍນີ້. ຖືວ່າເມັດໜຶ່ງເຕັມຕົວນີ້. ໂດຍ. ເດ້ ເອົາລົງ 50 ນີ້ ເຖິງ 50 ຂຶ້ນ 50 ເນາະ. ເອົາ ພີ່ນ້ອງເອີຍ ພໍດີ ນີ້ກໍຄືຊິເປັນເສົາຫຼັງເນາະ. ແມ່ນ. ໂຕຊິເບີດຊິແງນນະແມ່ນຢູ່ໃນໂຕນີ້. ແມ່ນ. ບ່າວຕູນກໍໄດ້ລົມກັບທາງອ້າຍຊ່າງລາວວ່າ ເອົາຄວາມສູງເພິ່ນປະມານແມັດໜຶ່ງຫັ້ນນະ. ທີແລກວ່າຢາກໄດ້ 80 ເຊັນ ພັດແນມເບິ່ງກໍມັນຄືຊິໝູບໂພດຫັ້ນນະ. ຖ້າວ່າຊິສູງຂຶ້ນໄປລະ ມັນກໍຊິແງນຫຼາຍກໍບໍ່ງາມ. ແມ່ນໆ. ກໍເລີຍວ່າເອົາຢູ່ໃນລະຫວ່າງແມັດໜຶ່ງຫັ້ນນະ. ບອກທາງອ້າຍລາວນະ. ເອີ ຂອບໃຈ ຂອບໃຈ ຂອບໃຈ. ອ້າຍແນ່ເດ້ ໜັກລະ ອ່ະ ຈິບ ນ້ອຍໃຈລະ ເອີ ຢ່າລະ ນ້ອຍໃຈບໍ່ໃຫ້ຕິ. ຄຳບໍ່ ຈ້າງກໍຈ້າງ ເອີນະ ຄຳບໍ່ທ້ວງກໍບໍ່ໃຫ້ເນາະ. ສະບາຍ ເປັນສະປອນເຊີ. ຂອບໃຈຫຼາຍໆ. ໂດຍ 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 ເອົາ ເອົາ ຂອບໃຈ ຂອບໃຈ. ໂດຍ ເອົາ ຕັ້ງອັນພໍ່ນ້ອງພອນ ໂດຍ ເອົາເຈົ້າ ຊື້ແນວມາຕ້ອນມາຝາກກ່ອນເນາະ ເຄື່ອງດື່ມນີ້ແຫຼະ ວ່າຊັ້ນຊະ. ແທງໃຫ້ເບິ່ງເນາະ. ໂດຍ. ປຶບ ອັນນີ້ນີ້ ນີ້ ຕົວນີ້ມັນຈະຍາວໜ້ອຍໜຶ່ງ ນີ້ເຮົາຂອງເຮັດເສົາກາງເດ້. ໂດຍ. ເອີ ແມັດໜຶ່ງ 1 ເຊັນ. ແມັດ 1 ເຊັນ. ແມ່ນ ແຕ່ຕົວນີ້ເຮົາຂອກມັນນີ້ຈະຕົງເລີຍ. ເອົາມາ ຕົວຂອກເລີຍລະ ມາເດີ ມາເລີຍ ນີ້ຕົວກາງນີ້ ກອງເພິ່ນໄດ້ຫັ້ນ. ຮະ? ມືກ້ອງໃສ່ວຽກເພິ່ນບໍ່ໄດ້ແລ້ວ ມືກ້ອງ. ເອີ ມືກ້ອງ ມືກ້ອງ ຕາກ້ອງ ມືໃໝ່ ມືກ້ອງຈຳເປັນ ວ່າຊັ້ນຊະເນາະ. ເອີ ນີ້ ຕົວນີ້ກໍຄືວ່າ ນີ້ ເມັດໜຶ່ງເຕັມເລີຍນີ້. ຖືວ່າເມັດໜຶ່ງເຕັມຕົວນີ້. ໂດຍ. ເດ້ ເອົາລົງ 50 ນີ້ ເຖິງ 50 ຂຶ້ນ 50 ເນາະ. ເອົາ ພີ່ນ້ອງເອີຍ ພໍດີ ນີ້ກໍຄືຊິເປັນເສົາຫຼັງເນາະ. ແມ່ນ. ໂຕຊິເບີດຊິແງນນະແມ່ນຢູ່ໃນໂຕນີ້. ແມ່ນ. ບ່າວຕູນກໍໄດ້ລົມກັບທາງອ້າຍຊ່າງລາວວ່າ ເອົາຄວາມສູງເພິ່ນປະມານແມັດໜຶ່ງຫັ້ນນະ. ທີແລກວ່າຢາກໄດ້ 80 ເຊັນ ພັດແນມເບິ່ງກໍມັນຄືຊິໝູບໂພດຫັ້ນນະ. ຖ້າວ່າຊິສູງຂຶ້ນໄປລະ ມັນກໍຊິແງນຫຼາຍກໍບໍ່ງາມ. ແມ່ນໆ. ກໍເລີຍວ່າເອົາຢູ່ໃນລະຫວ່າງແມັດໜຶ່ງ ບອກທາງອ້າຍລາວນະເນາະ. ກະ ເອົາ ມື້ນີ້ກໍເປັນອີກມື້ໜຶ່ງເດີພີ່ນ້ອງເດີ. ຝົນຕົກບໍ່ມື້ຄືນນີ້? ເອີ ບໍ່ຮູ້ ນອນບໍ່ຮູ້ເມື່ອ ເມື່ອຍແຮງ ເມື່ອຍແຮງ ເມື່ອຍແຮງ. ເອີ ເພາະວ່າເຮົາມາມື້ ຕາມທາງນັ້ນ ເຫັນຖະໜົນຫົນທາງມັນບໍ່ຄືເກົ່າແລ້ວນະ ມັນຄືຊິມີນ້ຳຫົງນ້ຳຫຍັງຢູ່ ມັນເປື້ອນຫັ້ນນະ. ແມ່ນໆ. ຄົງຊິຕົກຢູ່ຫັ້ນນະ. ເອີ ຂອບໃຈ ຂອບໃຈ ຂອບໃຈ. ອ້າຍແນ່ເດ້ ໜັກລະ ອ່ະ ຈິບ ນ້ອຍໃຈລະ ເອີ ຢ່າລະ ນ້ອຍໃຈບໍ່ໃຫ້ຕິ. ຄຳບໍ່ ຈ້າງກໍຈ້າງ ເອີນະ ຄຳບໍ່ທ້ວງກໍບໍ່ໃຫ້ເນາະ. ສະບາຍດີ ເອົາ ສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ. ສະບາຍດີເບິດທຸກຄົນເນາະ. ທາງລຸງເຫັນດີນຳຢູ່ບໍ່? ວ່າ ເລື່ອງໄມ້ຫຼັງເພິ່ນນີ້ແຫຼະ ແມັດໜຶ່ງເຮົາວ່າ. ແມັດໜຶ່ງບໍ່? ແມ່ນ. ເອີ ຕາມເຄີຍເຮັດມາເດ້ ກໍເທົ່າໃດກໍເບິ່ງ ປະມານນີ້ນະ. ມັນບໍ່ຮອດເນາະ ບໍ່ຮອດນີ້ເດ້ນີ້. ນີ້ ບໍ່ເຮົາລົງ ແມ່ນ ນີ້ ແມ່ນ ນີ້ ແມ່ນ. ອໍ ໝ່ອງເພິ່ນຄ້ຳເດ້. ແມ່ນ ແນບປັບ ແມ່ນ. ນີ້ ກໍບໍ່ສູງບໍ່ຕ່ຳພໍປານໃດດອກ. ຜູ້ດີງາມເຮົາວ່າ ແມັດໜຶ່ງ. ມັນຕ້ອງຢູ່ຕົວນີ້ບໍ່? ແມ່ນ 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 ເຂດເທິງນະ ລາວຂີດໄວ້ຢູ່. ໂອເຄ ແມ່ນ ຂີດໄວ້ຢູ່ພີ່ນ້ອງເນາະ. ເພາະວ່າທາງນີ້ກໍຊິຢູ່ລາວໆປະມານ 30 40 ເຊັນເນາະ. ບໍ່ ຕູນວ່າ 50. 50 ບໍ່? ແມ່ນ ລາວວ່າໃຫ້ເຄິ່ງຄ່າກັນ ເພິ່ນວ່າ. ເອົາໄວ້ຢາກໃຫ້ເຄິ່ງຫັ້ນນະ. ອາຕູນ. ໂດຍ. ຄັນ 50 ມັນຊິເປັນແບບນີ້ ກະເດີບມາທາງໜ້າ. ມັນຊັດລົງມາ ມັນຈະບໍ່ໂມບ. ມັນຈະເງີຍໂພດຫັ້ນນະ ແງນໂພດຫັ້ນນະ. 50 ກະທັງ ຄັນວ່າທີ່ເຈົ້າມັກອັນນັ້ນກະແລ້ວແຕ່. ຄັນວ່າ ເພິ່ນວ່າພໍດີ ພໍດີ 50 ພໍດີ. ເພາະວ່າມັນຊິງາມ. ເພາະວ່າເອົາລົງຕ່ຳຫຼາຍມັນກໍ ມັນຕ່ຳແຮງມັນກໍບໍ່ງາມອີກ. ແມ່ນ ນ້ຳກໍຊິໄຫຼຊ້າອີກຫັ້ນນະ. ມັນຕ່ຳແຮງ. ໂດຍ. ເພາະວ່າມາຖືກກັນກັບອັນໂຕທາງເທິງກັບທາງລຸ່ມເດ້. ຄັກເລີຍນະ 50 ກໍພໍດີຄັກ. ໄດ້ວ່າແບ່ງເຄິ່ງ ສ່ວນຫຼາຍກໍມີແຕ່ປະມານນັ້ນນະ. ຢູ່ພຸ້ນກໍຈະເຮັດເປັນເຄິ່ງບໍ່? ແບ່ງເຄິ່ງຄືກັນນັ້ນແຫຼະ. ເອົາເນາະ ພີ່ນ້ອງ ກໍນີ້ກໍຄືວາງຕົງວາງຫຍັງແລ້ວຮຽບຮ້ອຍແລ້ວບໍ່ນີ້? ແມ່ນໆ. ບັດນີ້ກໍຖືວ່າໄດ້ ຈະປັບດິນໃໝ່ອີກ ເພາະວ່າມັນຍັງບໍ່ລະອຽດເດ້ ເຮົາໃຊ້ແຖວບ້ານເຂົາ. ເຮົາກໍເຫັນໃຈເພິ່ນແດ່. ໂດຍ. ເຊົ້ານີ້ກໍຊິໄດ້ຍົກຍ້າຍໃຫ້ມັນທ່ຽງຂ້າງແນ່ບັດນີ້. ດຽວຄ່ອຍ ດຽວຄ່ອຍສູດຄຸຍຊຽນເນາະ ທີ່ ບໍ່ ຂຶ້ນລົງຊື່ໆ ບໍ່ ຂຶ້ນລົງຊື່ໆ. ຂຶ້ນລົງໃຫ້ມັນຊຽນນັ້ນແຫຼະ ມັນງ່າຍ ໃຫ້ມັນທ່ຽງ. ໂດຍ. ເພາະວ່າເຮົາເຮັດພ້າວເດ້ ກໍມັນຍັງບໍ່ໄດ້ລະດັບພໍປານໃດ. ມັນຍັງບໍ່ລົງລັອກລົງລອຍເນາະ. ແມ່ນໆ. ຂອບໃຈຫຼ້າ ຂອບໃຈ. ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ແຫຼະ ກໍໄດ້ຈະຫາ. ໄວ້ໃຫ້ອ້າຍເພິ່ນກິນພຸ້ນລະ ບໍ່ເປັນຫຍັງ. ບໍ່ ຜູ້ດຽວ ຜູ້ດຽວພໍລະ. ບໍ່ເປັນຫຍັງ ຂອບໃຈຫຼາຍ ໆ. ຊ່າງກໍເກືອບຊິເປັນລົມພຸ້ນມື້ວານນີ້. ປົກກະຕິແຫຼະ ພໍເຂົ້າໃຈຢູ່ເນາະ ເພາະວ່າມັນ ເນາະ ເພາະວ່າ ແມ່ນ. ຊາວບ້ານເພິ່ນກໍພ້າວແດ່ ເຮົາກໍເຮັດພ້າວນຳເພິ່ນ ເພາະວ່າເພິ່ນຊິເມືອ ເຮົາກໍບໍ່ເປັນເຮັດປານໃດ. ເຮັດຈັ່ງໃດ ກໍໄປກໍມາ. ໂດຍ ກໍມີແຕ່ວ່າເຮັດ ໂອ້ຍ ເພິ່ນຊ່ອຍໄດ້ສ່ຳນີ້ກໍຖືວ່າສຸດຍອດແລ້ວລະ ແມ່ນ ພີ່ນ້ອງເນາະ. ດຽວເຮົາສ່ວນທີ່ເຫຼືອແລ້ວເຮົາກໍຄ່ອຍປັບຄ່ອຍຊຽນເອົາ. ໂດຍ ຊິເປັນໜ້າທີ່ທາງອ້າຍລາວບາດນີ້. ໂດຍ ພໍດີວ່າເພິ່ນຊົດຊ່ອຍມາ ຫາກແຕ່ວ່າໂຕນີ້ມັນຢາກຫຼຸບໜ້ອຍໜຶ່ງເນາະ. ເອີ ຍັງບໍ່ລະອຽດ. ແຕ່ວ່າຍັງບໍ່ທັນແລ້ວຫັ້ນນະພີ່ນ້ອງ. ແມ່ນ ເພິ່ນຂຶ້ນໃຫ້ສ່ຳນີ້ກໍສາທຸແລ້ວນະ. ເຮັດໂຄງຮ່າງມັນກ່ອນ. ແລ້ວ ແລ້ວເຮົາຈັ່ງ ເຮົາຕີລະດັບໃໝ່ ເຮົາຈັບລະດັບໃໝ່ ເຮົາກໍຂຶ້ນເອົາ. ຕົວໃດມັນໂນນກໍເຮົາກໍກົບອອກ. ບໍ່ ຕົວລຸ່ມນີ້ບໍ່ໄດ້ລະກົບແລ້ວ ມີແຕ່ໝູນຂຶ້ນ. ແມ່ນ ເສົາບໍ່? ໝູນດິນ. ແມ່ນ ເດຶງເສົາ. ແມ່ນໆໆ. ເດຶງເສົາ. ວ່າຫຼຽວເບິ່ງມັນຈະກົງລົງໜ້ອຍໜຶ່ງເດ້ ເສົາກາງເດ້. ແມ່ນ ແຕ່ວ່າເຖິງຍັງບໍ່ທັນແລ້ວວ່າຊັ້ນຊະ ພີ່ນ້ອງເນາະ. ຍັງບໍ່ທັນລະອຽດຄັກປານໃດ. ຍັງບໍ່ທັນຈັບລະດັບລະອຽດ. ແມ່ນ. ຄືວ່າເຮັດພ້າວມັນແລ້ວ. ມື້ວານນີ້ກໍເຫັນລະ ຜູ້ໃດກໍພ້າວໃນວຽກໃນງານ ຫຼາຍຄົນກໍມີວຽກຫຼາຍຄືວ່ານັ້ນລະ. ເອົາ ກໍຖືວ່າທ້ອງຟ້າແຈ່ມໃສມື້ນີ້ກໍໄດ້ເນາະ. ແມ່ນ ເອົາ ເຮັດດູໄດອ້າຍເອີຍ ຄຸຍໄປນຳ ເຮັດໄປນຳໄດ້ ຊິຊ້ານີ້ເຈົ້າໄດ໋ ບໍ່ຍາກຫຼອກເຮົານະ. ພໍດີທາງບ່າວຕູນກໍລົມກັບບ່າວດີຢູ່ພີ່ນ້ອງ ບ່າວດີ ບ່າວຍາວກໍຄຸຍເລື່ອງໂຕອັນນີ້ແຫຼະ ອັນທີ່ວ່າຫຼັງເພິ່ນມາແງນນັ້ນແຫຼະເນາະ. ເອົາໂຕນັ້ນ ແລ້ວກໍລົມກັນຢູ່ ເອົາປະມານ 1 ແມັດນີ້ກໍພໍດີງາມແລ້ວວ່າ ສູງຫຼາຍ ສູງຫຼາຍມັນກໍຊິເບີດໂພດ. ແມ່ນ ແຕ່ວ່າຕ່ຳຫຼາຍມັນກໍຊິໝູບໂພດ ມັນກໍຊິບໍ່ງາມຫັ້ນນະ. ມັນຊິອຸບພູບຢູ່ນະ. ແມັດໜຶ່ງພໍດີງາມ. ແຕ່ວ່າທາງວ່າເຈົ້າເວົ້າວ່າຊິເອົາແບບ 50 ນະ. ຢ້ານມັນຊິບໍ່ ຢ້ານມັນຊັນໂພດ ທາງໜ້າ. ບໍ່ຊັນຫຼອກ. ໂຕທາງຫຼັງທາງງາມແລ້ວ. ແຕ່ວ່າຊິເອົາຕ່ຳໂຕນີ້ມັນກໍສູງໂພດ. ແມ່ນ ມັນຊິເບີດຫັ້ນນະ ເຮົາວ່າ. ມັນຈະບໍ່ງາມ ມັນຕົກໂພດ. ເອົາຕ່ຳໂຕນີ້ເນາະ. ແມ່ນນະ. ມັນຈະ ອັນນີ້ມັນກໍໃກ້ຄຽງເດ້ ມັນຂຶ້ນ ມັນກໍຂຶ້ນໂຕນີ້ ມັນກໍບໍ່ໄດ້ຕ່ຳເດ້ ມັນຂຶ້ນໂຕນີ້ເດ້. ແມ່ນ. ໂຕນີ້ມັນຈະຂຶ້ນເດ້ ນີ້ເດ້. ໂອ້ ສຽງເພງຊ້ຳພີ່ນ້ອງ ຈັກຊິເປັນຈັ່ງໃດແດ່ເດ້ ຄລິບນີ້ກໍໄດ້ ເຫັນຮຸ່ງຢູ່ບໍ່ຫຳ? ນະ ມືກ້ອງກັບມືກ້ອງອັນນັ້ນແດ່ໜ້ອຍໜຶ່ງ ຫຍັບມາໃກ້ໆກໍໄດ້ມາ ຢ້ານເພິ່ນບໍ່ເຫັນ. ເອີ ມັນມືດແດ່ໜ້ອຍໜຶ່ງ ພີ່ນ້ອງເພິ່ນຊິເຫັນຢູ່ບໍ່ບາດນີ້ ມັນສະທ້ອນແສງເນາະ. ດຽວເຮົາຍ່າງມາເບິ່ງພີ້ກ່ອນໜ້ອຍໜຶ່ງ ມາພີ່ຫຳ ເບິ່ງຫັ້ນ ລະວ່າເບິ່ງແດ່. ໂອ້ ມືກ້ອງຂະໝັງ ອັນ ບໍ່ແມ່ນ ບໍ່ແມ່ນຂະໝັງ ມືກ້ອງອັນຈຳເປັນວ່າຊັ້ນຊະເນາະ. ນີ້ບັກຫຼ້າເພິ່ນນີ້ພີ່ນ້ອງ ສະບາຍດີຫຳ ຕັດແດ່ເດີຜົມມັນເດີ. ບໍ່ມີໃຜຕັດໃຫ້. ບໍ່ມີໃຜຕັດໃຫ້. ເອົາແລ້ວບາດນີ້ ອ້າຍຊ່າງເປັນຢູ່ບໍ່? ຕັດບາດດຽວ. ບາດດຽວ. ຂາດປຸດ. ຮຽບຮ້ອຍ. ໝົດທັງຄົນ. ມັນກໍປານບໍ່ວ່າແຫຼະເນາະ. ໂອ້ຍ ເອົາໆໆ ພີ່ນ້ອງເນາະ ກໍພໍໄດ້ຊ່ອຍວຽກຊ່ອຍງານ. ເອົາ ຈັບຈັກໜ້ອຍລະ ບ່າວ ທາງລະບ່າວກໍລືມລະບາດນີ້. ຊື້ອັນນີ້ມາ ເອົາໃຫ້ ກໍນີ້ແຫຼະ ເປັນສະປອນເຊີ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ເອົາ ເອົາ ຂອບໃຈ ຂອບໃຈ. ໂດຍ ເອົາ ທັງອັນພໍ່ນ້ອງພອນ ໂດຍ ເອົາເຈົ້າ. ຊື້ແນວມາຕ້ອນມາຝາກກ່ອນເນາະ ເຄື່ອງດື່ມນີ້ແຫຼະ ວ່າຊັ້ນຊະ. ເອົາ ຫຼືວ່າເບິ່ງ ຍ່າງມາເບິ່ງກ່ອນ. ອັນນີ້ກໍຖືວ່າຍັງບໍ່ທັນແລ້ວດອກພີ່ນ້ອງເນາະ ດຽວເພິ່ນຊິສູດຊິຊຽນຢູ່ວ່າຊັ້ນ. ຍ່າງອ້ອມໆກ່ອນເນາະ. ຮ້ອນແທ້ໆອັນນີ້ ນະພີ່ອຳ. ພັງເຮັດຫຍັງ? ຮະ? ສະບາຍດີ ສະບາຍດີ ສະບາຍດີເດີ. ໄດ້ຫຍັງກິນມື້ນີ້? ແກງເຫັດ ແກງເຫັດ. ໂດຍ ໂອ້ຍ ເບິ່ງຫັ້ນ ໃຜໄປຫານະ? ສອງຄົນ. ຮະ? ສອງຄົນ ສອງຄົນເຈົ້າ. ໂດຍ ວ່າເຮັດກິນບໍ່ຄືກັນເດ້. ຮະ? ແບບທາງນ້ອງບໍ່ມັກກິນແຂງ ກໍຊິຈາງແດ່. ແມ່ນບໍ່? ໂດຍ. ໃສທາງອ້າຍຊ່າງເພິ່ນກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ. ໂດຍ ໄດ້ຫຍັງສູ່ເພິ່ນກິນ? ແກງເຫັດນີ້. ໂດຍ ແກງເຫັດ. ສະແດງວ່າໄດ້ຫຼາຍອີ່ຫຼີ ສາວພັງເວົ້ານີ້. ໄດ້ຫຼາຍຢູ່ ໄດ້ຢູ່. ໂດຍ. ເຫັດຫຍັງອັນນີ້? ເຫັດລະໂງກ. ອໍ ເບິ່ງແດ່ພີ່ນ້ອງ ເຫັດລະໂງກ ເຫັດເຜາະ. ໃຊ້ຖ້ວຍໃດເຈົ້າແກງ? ຊິ ໂຕນີ້ຜູ້ນ້ອງ. ໂດຍ. ທາງນ້ອງເພິ່ນໃສ່ປາແດກ. ແຕ່ເຈົ້ານະບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່ ແມ່ຕູ້ເພິ່ນບໍ່ໄດ້ກິນປາແດກ. ອໍ ແມ່ຕູ້ບໍ່ໄດ້ກິນປາແດກນຳແດ່. ໂດຍ. ກໍເລີຍແຍກອອກບາດນີ້. ໂດຍ. ຕົວປາແດກແຫຼະຈັ່ງແຊບ. ເອົາ ພີ່ນ້ອງ ກໍຖືວ່າເນາະ ໃນຊ່ວງນີ້ກໍຊ່ວງໜຶ່ງ ເຫັດລະໂງກ ຫຼືວ່າເຫັດປວກເຫັດເຜາະນີ້ແຫຼະ ກໍຍັງຢູ່ ແຕ່ວ່າເຫັດປວກນີ້ຊິຍັງບໍ່ມີແລ້ວ ຊິຍັງບໍ່ໄດ້ ກໍບໍ່ອອກເລີຍແຫຼະ ໃນຊ່ວງນີ້ນະ. ດຽວມັນອອກອີກເທື່ອໜຶ່ງກໍແມ່ນຊ່ວງໃດບຸ ເຫັດປວກຈິກນະ ເຫັດປວກຊາມນ້ຳອອກກົງອອກແກງນະ. ເດືອນເທົ່າວະ? ເດືອນ 10. ດອກນ້ອຍໆນະພີ່ນ້ອງເນາະ. ແຕ່ນີ້ກໍມັນຊິອອກເປັນຊ່ວງມັນນະ. ກິນໄດ້ໄໝ? ເຈົ້າກິນແລ້ວ? ກິນແລ້ວ ຮຽບຮ້ອຍແລ້ວ. ໂດຍ. ຍ່ອຍທາງອ້າຍເພິ່ນ. ແໜ້ນມາລະບາດນີ້ ເບິ່ງຊິຊີມເບິ່ງ ເພື່ອເປັນການບໍ່ເສຍນ້ຳໃຈ. ກິນແລ້ວກໍເຂົ້າມາໄດ້ ແຕ່ອ້າຍກໍໄດ້. ໂຕນີ້ເຈົ້າບໍ່ເກັ່ງ? ໂດຍ. ບໍ່ໄດ້ໄປໄວ້ລຸງໜວດອັນອື່ນ. ລຸງໜວດຊີມແລ້ວບໍ່? ຊີມແລ້ວ. ເພິ່ນວ່າແນວໃດ? ອ້າຍຊີມເບິ່ງກ່ອນ ແລ້ວຄ່ອຍບອກ. ຄືຍອມຂອງຄືແຕ່ແອມເດີ ຂະໜາດເອົາລຸງໜວດລົງໄປແຕ່ແອມເດີ. ແຕ່ງານກໍ ແຊບຢູ່ເດ້ເຮີ້ຍ. ໃຊ່ຜັກອີ່ຕູ່ນະ? ບໍ່ມີຜັກອີ່ຕູ່. ຜັກອີ່ຕູ່ບໍ່ມີ? ໂດຍ. ມັນກໍຂາດຄວາມແຊບໂລດແລ້ວ ຜັກອີ່ຕູ່ບໍ່ມີ. ເອົາ ຄຳແລກຍັງຊິບໍ່ປານໃດ ລອງເບິ່ງຄຳທີສອງ ເຫັດລະໂງກລ້ວນໆໂຕນີ້. ໄປລົດຊາດໜຶ່ງໂຕນີ້. ໂອ້ ຕົກຕຸ້ຍໂລດ. ອັນນີ້ເຫັດລະໂງກຄືກັນບໍ່? ເຫັດລະໂງກຄືກັນ. ໂຕນີ້ນີ້ຊິມີປາແດກ ໂຕນີ້ ຜູ້ນ້ອງແກງ. ແຊບຢູ່ເດ້ເຮີ້ຍ ເບິດສອງ. ບໍ່ ເອີຍ ບໍ່ ແບບຈິງໃຈ. ເອົາແບບຈິງໃຈ. ໂດຍ. ມັນກໍແຊບໄປຄົນລະແບບ ແຄ່ວ່າໂຕນີ້ມັນອອກຈາງໆໜ້ອຍໜຶ່ງ. ໂດຍ. ເພາະວ່າບໍ່ໄດ້ໃສ່ປາແດກເດ້ ໂຕນີ້ມີປາແດກນຳແດ່ ອອກຊິອອກມີກິ່ນປາແດກ ຫຼືວ່າປາຮ້ານະ ກໍໄປລົດຊາດໜຶ່ງ ນີ້ກໍແຊບ ນີ້ກໍແຊບ ຜ່ານຢູ່ ກິນເຄັມຫຼາຍກໍບໍ່ດີ ເປັນໂລກໄຕ. ໂລກໄຕມັນເປັນຈັ່ງໃດ? ໂລກໄຕ. ເປັນໄຂ້? ບໍ່ແມ່ນ ບໍ່ແມ່ນດອກ ເປັນໄຂ້. ເຈັບກະເພາະ. ບໍ່ແມ່ນ ມັນມີຢູ່ດອກ ພາຍໃນເຮົານີ້ແຫຼະ ຮ່າງກາຍຄົນເຮົານີ້. ອໍ ລອງເບິ່ງກົມນີ້. ກະເພາະກໍກະເພາະເນາະ ເພາະກໍຢູ່ນີ້. ໂລກໄຕມັນຢູ່ໃສບັດນີ້? ໂລກໄຕກໍຫຍັບເຂົ້າໄປຢູ່ນີ້. ໂອ້ຍເນາະ. ທາງລຸງນວດເພິ່ນວ່າ ໂຕນີ້ແຊບກວ່າ ໂຕນີ້ບໍ່ແຊບ ລາວວ່າ. ເຮັດແບບຊີ້ນັ້ນກະດີຕົງທີ່ວ່າ ຈາງໄວ້ກະດີ ເພື່ອຫຼາຍໆປາກຫຼາຍຄົນກິນ ຖ້າວ່າຜູ້ໃດມັກລົດຊາດຈັດແດ່ ຫຼືວ່າເຄັມໆໜ້ອຍໜຶ່ງ ເອົາເກືອຕື່ມກະໄດ້. ຖ້າສົມມຸດວ່າມັນເຄັມ ເຄັມແລ້ວນີ້ແກ້ຍາກ ຖ້າວ່າເຄັມນັ້ນ ແຕ່ວ່າຈາງໄວ້ນັ້ນດີແລ້ວລະ. ແບບທາງນ້ອງບໍ່ມັກກິນເຄັມປານໃດ. ດີຄືກັນ ດີຄືກັນ ເພາະວ່າເຄັມຫຼາຍມັນບໍ່ດີ ຕ້ອງເອົາຢູ່ໃນກາງໆ ວ່າຊັ້ນຊະ. ຄືຂອງເຈົ້ານີ້ ຖ້າວ່າຜູ້ໃດມາກິນ ໂອ້ ຈາງເດ້. ຈາງເບິດ. ເກືອຕື່ມໃສ່. ໂດຍ ຈາງເບິດ. ກໍພໍດີ. ທາງລຸງເຮີມເພິ່ນຊີມແກງໜໍ່ໄມ້ມື້ນັ້ນກໍຈາງ. ແລ້ວບັດນີ້ຄືທາງເຈົ້າເດ້ຊະ ເຈົ້າໄປໄດ້ແນວໃຜ ມັນຈັ່ງໄດ້ລົດຊາດອອກເຄັມໆໜ້ອຍໜຶ່ງ? ເຄີຍກິນເຄັມບໍ່? ເຄີຍກິນເອງ. ເຮັດກິນເອງ ມັກແບບຊີ້. ແບບເຮັດກິນບໍ່ຄືກັນ. ເນາະ ມີໃຜແດ່ມາມື້ນີ້? ບໍ່ມີໃຜ. ຍັງບໍ່ມີໃຜເຂົ້າມາບໍ່? ໂດຍ. ມີແຕ່ອ້າຍນີ້. ໂດຍ. ທາງບໍ່ດີກະ ມື້ນີ້ຊິໄດ້ມາຢູ່ບໍ່ເດ້ພີ່ນ້ອງ ຫຼືວ່າຈັ່ງໃດ? ຢ້ານລົງໄປຊື້ທີ່ດິນໃຫ້ທາງສາວເທພຸ້ນບໍ່ຈັກເນາະ ເພາະວ່າທາງບໍ່ດີກະມີງານຮັບຜິດຊອບຢູ່ ກະໄດ້ຫຼາຍທາງ ກະແບ່ງກັນຊ່ອຍກັນພີ່ນ້ອງ ແລ່ນພຸ້ນແດ່ ແລ່ນພີ້ແດ່ ກະທາງບໍ່ຕູນຂຶ້ນມາພີ້ກະເບິ່ງນຳກັນເນາະ ເບິ່ງນຳກັນ ເພາະວ່າຖ້າວ່າເຮົາປະໄປເລີຍ ມັນກະບໍ່ຄັກແຫຼະ ເຮົາກະເບິ່ງນຳຊ່າງເພິ່ນນຳແຫຼະ ເພື່ອເພິ່ນຢາກໄດ້ຫັ້ນຢາກໄດ້ນີ້ ເຮົາກະພໍຊິໄດ້ແລ່ນຊື້ແລ່ນຫາໃຫ້ຫັ້ນນະພີ່ນ້ອງ. ຖ້າວ່າບໍ່ມີຜູ້ຢູ່ແລ້ວມັນຍາກ ເທື່ອຢາກໄດ້ຫັ້ນຢາກໄດ້ນີ້ ເຮົາຢູ່ໄກເດ້ ກໍມັນນີ້ນະ. ສຽງເພງ ໂອ້ຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ໄວລຸ້ນບໍ່ຈັກເປີດເພງຢູ່ເຮືອນນະ. ໂດຍ. ແມ່ນບໍ່? ໂອ້. ຮະ? ອາຈານ ແມ່ນບໍ່ລະ? ເນາະ ແຕ່ເຈົ້າແບບນີ້ນະ. ຢາກບໍ່? ໂດຍ. ໄປເອົາໄປນະ ໂຕນະ ທາງອ້າຍເພິ່ນຊື້ມາ ເພິ່ນບໍ່ຄົບຊ່ຳນັ້ນໃນຖົງຢາງນະ ໄປເອົາມາໂລດ. ຍັງເຫຼືອອີຫຼ້າເພິ່ນ ໂອ້ຍ ຕາຍລະ ມາແບ່ງກັນເດີ ແບ່ງກັນກິນ. ລືມໄດ໋ ນຶກວ່າທາງບັກຫຳເພິ່ນໄປນາຊັ້ນດອກ ແລ້ວວ່າຢູ່ຊ່ອຍວຽກ ຈັບຫັ້ນຈັບນີ້ຢູ່. ຖືວ່າຍອມຮັບເພິ່ນຢູ່ ບັກຫຳເພິ່ນຂະຫຍັນວ່າຊັ້ນຊະ. ອ້າຍ ຂໍໂທດຂໍອະໄພຫຼາຍໆ ຊື້ມາບໍ່ຄົບຊ້ຳ ທີແລກວ່າເລັງໃຫ້ເພິ່ນນັ້ນແຫຼະ. ໂດຍ ບໍ່ເປັນຫຍັງ. ແບ່ງກັນເດີ. ໂດຍ. ດຽວໄວ້ຮອບໜ້າກ່ອນ. ຂອບໃຈຫຼາຍໆເດີ. ໂດຍ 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 ບໍ່ເປັນຫຍັງ. ກິນໄໝອ້າຍ? ກິນແລ້ວເຂົ້ານະ? ຮະ? ກິນນີ້ບໍ່? ກິນແກງເຫັດບໍ່? ຮະ? ກໍກິນ. ເອົາແມ້ ເອົາແມ້ ກິນໃຫ້ແຊບໆໄດ໋. ອີ່ມເລີຍລະດຽວນີ້. ອີ່ມເລີຍລະ. ຕາຍຄັກບາດນີ້ ຊິໄດ້ຂຶ້ນໃສ່ຫຼັງໄດ້ຢູ່ບໍ່? ໄດ້ຢູ່ເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ກະດຽວບ່າວຕູນຊິໄປເບິ່ງນຳຊ່າງເພິ່ນກ່ອນ. ມາລະມາ ຂອບໃຈຫຼາຍໆເດີ. ພໍໄດ້ບັກຫຳເພິ່ນນີ້ລະ ມືກ້ອງຈຳເປັນ. ກິນໂລດເຈົ້ານະ. ເຕັມເລີຍ. ຄິດວ່າບັກຫຳເພິ່ນນີ້ໄປເຝົ້າໄຮ່ເຝົ້າສວນຊັ້ນດອກ ແລ້ວພໍໄດ້ຢູ່ຊ່ອຍວຽກຊ່ອຍງານທາງອ້າຍຊ່າງເພິ່ນຈັບຫັ້ນຈັບນີ້. ແຊບບໍ່ຫຳ? ແຊບ. ຊົນແກ້ວກັນນີ້ ຄັກດີ. ແຕ່ງເພິ່ນວ່າ ໂອ້ຍ. ເພິ່ນຊິຄິດວ່າອ້າຍບໍ່ເຫັນນະເນາະ ເຊແບ່ງເຄິ່ງແຕ່ງລະວ່າ. ຖ້າເປັນແກ້ວເລັກນີ້ມັນສຽງດັງດີນະ. ຄືສະໝໍ ເອົາກິນໂລດ. ຈະໄດ້ທຸນທັກຊື່. ກໍຕາກະຈາງໜຶ່ງເບິ່ງນີ້. ໝາກແຕງໂມ ມາໃສແຕງໂມນະ? ແຕງໂມມາແຕ່ໄຮ່. ນີ້ບໍ່? ໂດຍ. ກໍຍັງວ່າມັນມາແຕ່ໃສ ຄືຈັ່ງວ່າສີເພິ່ນຄືບໍ່ເຂັ້ມແທ້ວະ? ຍັງບໍ່ທັນສຸກ. ຮະ? ຍັງບໍ່ທັນສຸກປານໃດ. ກໍເລີຍເອົາມາກ່ອນ. ແມ່ນຫຍັງອີກບາດນີ້? ອອກທາງຫູດັງແລ້ວ ເບິ່ງຄັກ. ເອົາແລ້ວບາດນີ້ ຖືກໃຈນ້ອງທັງເອື້ອຍຊິຕາຍ. ຄືຈັ່ງເລີ ມັນຖືກລາງວັນກຸ້ມ. ກໍມັນຖືກລາງວັນກຸ້ມ. ກໍໄປທີ່ເຈົ້າກະຈັງ ໝູດໄຂ່ປະນີ້. ແມ່ນຫຍັງ ເປັນຫຍັງຈັ່ງລະປູດໂລດ? ຮະ? ບໍ່? ໂດຍ. ເວົ້າຫຍັງຈັ່ງວ່າຈົນນ້ຳຈົນສຳລັກປູດໂລດ? ລາວວ່າ ເບິ່ງ ເຮັດວ່າບໍ່ຫົວ ຈະໄດ້ກິນ ຈະໄດ້ມັນອອກທາງຄົນດັງ. ຮຽບຮ້ອຍ ອອກດີໆ. ໂອ້ຍເນາະ. ມັນກໍບໍ່ກະຈັງເລີຍ. ບໍ່ກະຈັງ. ກະຈັງ. ເອົ້າ ຕາຍ ຕາຍ ຕາຍຄັກບາດນີ້. ເອົ້າ. ກະຈັງ. ແມ່ນຫຍັງດີບາດນີ້? ຂະມັງເລີຍບາດນີ້ທາງນີ້. ຈ້ອຍກະຈັງຄືແລ້ວ. ເຕົ້າຈິຕຶງອະເຕົ້າ. ເອົາ ໃຫ້ເຈົ້າຫົວກັນຊະເດີບາດນີ້ເດີ. ທາງອ້າຍຊິໄປອັນຫາທາງຊ່າງເພິ່ນກ່ອນເດີ. ເອົາໄມ້ຍ້າຍມານີ້ມາ. ໄປ ຂອບໃຈຫຼາຍໆ ຫາເຂົ້າຊື້ໃຫ້ກິນເດີ. ຂອບໃຈເດີ ຂອບໃຈ ຂອບໃຈ. ທາງອ້າຍກິນມາແລ້ວເນາະ. ໄປ ສະບາຍດີພີ່ນ້ອງກ່ອນເດີ ສະບາຍດີ. ໂອ້ຍເນາະ ສະໝັກຄັກແຄ້ນ. ບໍ່ໄດ້ ບໍ່ໄດ້ ບໍ່ໄດ້ແນວນີ້. ຕອນນີ້ ນະ ຕອນນີ້ກໍຄຶ້ມຟ້າຄຶ້ມຝົນມາອີກແດ່ ບາດນີ້ຕາຍຄັກໆ ພີ່ນ້ອງເອີຍ. ຄັບຜົມ. ໂອເຄ. ສຸກແລ້ວບໍ່ນະ? ໃສ່ມາຊີມດູ. ປາດໂທ້ ຕົ້ນໃດ? ຕົ້ນນີ້ບໍ່? ໂອ້ຍ ສຸກແລ້ວຕົວະ ແບບນີ້ເນາະ. ໂອ້ ລຳໄຍພີ່ນ້ອງ. ໂອເຄເນາະ. ອ່ະ ດຽວໃຫ້ທາງອ້າຍລາວບາກບ່າກ່ອນພີ່ນ້ອງເນາະ ໃຫ້ແລ້ວຕົງນີ້ແລ້ວກໍພຸ້ນລະ ຈະເອົາເສົາຫຼັງຂຶ້ນເນາະ ຕອກຂຶ້ນ ແຕ່ວ່າໄດ້ຂຶ້ນຫຼັງແລ້ວກໍແມ່ນເດີນ ເພິ່ນເອີ້ນຫຍັງພີ່ນ້ອງ ບໍ່ຕູນກໍບໍ່ຈັກຊື່ເພິ່ນລະ ເພິ່ນຂຶ້ນຫຼັງແລ້ວກໍແມ່ນໂຕທັບໂຕເທິງເພິ່ນນະ. ອ່ະ ກໍຖືວ່າຄວາມຄືບໜ້າໃນມື້ນີ້ເນາະ ກະເລີ່ມໃສ່ຫຼັງໃສ່ຫຍັງແລ້ວ. ໄປຊັ້ນພີ່ນ້ອງເອີຍ ທາງບໍ່ຕູນກໍຈະໄດ້ຈົບຄລິບກ່ອນ ດຽວມັນຊິຍືດຊິຍາວ ດຽວຄ່ອຍຕໍ່ກັນອີກ EP ໜຶ່ງເນາະ. ດຽວເບິ່ງນຳກັນວ່າຊິເປັນຈັ່ງໃດແດ່ພີ່ນ້ອງເອີຍ. ດຽວໃຫ້ທາງອ້າຍລາວອັນນັ້ນກ່ອນ ຕົກແຕ່ງບາກບ່າບາກຫຍັງມັນກ່ອນເນາະ ອ້າຍເນາະ. ວິສະວະກອນ ແມ່ນບໍ່? ໄປ ບາດນີ້ສະບາຍດີນາຍເດີ ສະບາຍດີເດີ ສະບາຍດີເບິດທຸກຄົນພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສິ່ງທີ່ສຳຄັນ ຂອບບຸນຂອບຄຸນເດີ. ສຳລັບຄລິບນີ້ ບໍ່ຕູນຈົບລົງພຽງສ່ຳນີ້ກ່ອນເນາະ. ມີຈັ່ງໃດດຽວບໍ່ຕູນອັບເດດໃຫ້ພີ່ນ້ອງໄດ້ເບິ່ງຮັບຊົມນຳກັນຕອນຕໍ່ໄປພີ່ນ້ອງ. ສະບາຍດີເດີ.